ວີໄດ້ອີກເດ້ທຸກຄົນ ເນ່ຍ ອອກໄປຂ້າງນອກ. ສະບາຍດີ ທີ່ນີ້ປາກເຊ. ມື້ນີ້ຫຼັງມີຂອງຢາກນຳສະເໜີເນາະ. ເວລາເຮົາອອກກາງແຈ້ງ ຫຼືວ່າອອກແດດຊີ້ນະ ທຸກຄົນອາດຈະຮ້ອນເນາະ, ອາດຈະເປັນການໄປເຮັດວຽກຂ້າງນອກ ແລ້ວເຮົາແບບໃສ່ແຄ່ໝວກ ແບບບໍ່ໄດ້ກັນແສງແດດຫຍັງໄດ້ຂະໜາດນັ້ນນະ. ນີ້ເລີຍ ໝວກກັນແດດກັນລົມນັ້ນເອງເນາະ. ດຽວຫຼັງຈະມາລອງໃສ່ໃຫ້ເບິ່ງເນາະ ວ່າອອບຊັນມັນມີຫຍັງແດ່. ນີ້ເລີຍ ມັນຈະເປັນປະມານນີ້ ອອກໄປຂ້າງນອກ ມັນຈະຄຸມໄດ້ທັງຮອດທັງຫຼັງເລີຍເນາະ. ທີ່ສຳຄັນເນາະ ໂຕນີ້ມີດຸມເນາະ, ເວລາເຮົາຂັບລົດກໍຈະເປັນປະມານນີ້. ເຮົາກໍສາມາດປັບມັນໄດ້ເນາະ. ໂອ້ຍ ປັບບໍ່ໄດ້ ໂຕນີ້ປັບບໍ່ໄດ້. ຈັດສົ່ງໄດ້ເດີທຸກຄົນເນາະ. ເວລາເຮົາອອກໄປເຮັດວຽກຢູ່ຂ້າງນອກເນາະ ຄືທຸກຄົນຕ້ອງໃຊ້ໄດ້ເລີຍ. ສ່ວນຂ້າງໃນເນາະ ມັນສາມາດປັບລະດັບໄດ້ເນາະ. ຜູ້ໃດທີ່ຫົວນ້ອຍເນາະ ເຮົາສາມາດດຶງຫູໂຕນີ້ໄດ້ເລີຍ ດຶງເຊືອກໂຕນີ້ເນາະ. ສຳລັບໂຕນີ້ເນາະ ໃສ່ແລ້ວຮູ້ສຶກວ່າປອດໄພຈາກແສງແດດເນາະ. ມັນມີບ່ອນລະບາຍອາກາດຢູ່ບ່ອນນີ້ເດີທຸກຄົນ. ມັນຈະບໍ່ຮູ້ສຶກຮ້ອນເລີຍ. ວີໄດ້ອີກເດ້ທຸກຄົນ ເນ່ຍ. ຜູ້ໃດສົນໃຈນີ້ທັກມາໄດ້ເລີຍເດີ. ດຽວຫຼັງຈະໄປຮັບຫິ້ວໃຫ້ເນາະ. ຢູ່ລາວເຮົາກໍອາດຈະບໍ່ໄດ້ມີເນາະ, ຕອນນີ້ຫຼັງກຳລັງໄປເບິ່ງຢູ່ໄທໃຫ້ເນາະ. ຖ້າຜູ້ໃດສົນໃຈ ດຽວຫຼັງຈະຫາມາໃຫ້ເນາະ. ຄອມເມັນໃຕ້ຄອມເມັນໄດ້ເລີຍ.